ໄລຍະນີ້ເປັນປາຍຝົນຕົ້ນໜາວ, ບັນຍາກາດໃນທັງຕົວເມືອງ ແລະກໍທາງນອກຕົວເມືອງກໍຖືໄດ້ວ່າອາກາດດີໃນຊ່ວງຕອນແລງເນາະ. ຄືດັ່ງທີ່ທຸກທ່ານເຫັນຢູ່ນີ້ ກໍຄືແມ່ນເປັນອີກໜຶ່ງຈຸດໃນນະຄອນຫຼວງວຽງຈັນເນາະ, ແຖວໂຮງແຮມຮອລິອິນກັບຄາວພາຊາເນາະ, ເສັ້ນທາງທີ່ຈະອອກໄປໃສ່ສະໜາມບິນສາກົນວັດໄຕ ແລະ ນອນຢູ່ໃນພື້ນທີ່ຂອງໂຄງການລົດເມດ່ວນທີ່ເອີ້ນວ່າ BRT ນັ້ນເອງເນາະ. ອັນນີ້ຈະແມ່ນສວນສາທາລະນະເຈົ້າຟ້າງຸ່ມເນາະ, ເປັນຈຸດເລີ່ມຕົ້ນ ແລ້ວກໍເປັນຈຸດສິ້ນສຸດຂອງ BRT ໃນນະຄອນຫຼວງວຽງຈັນ. ຈຸດທີ່ທຸກທ່ານເຫັນນີ້ກໍຄືຈະແມ່ນເປັນເສັ້ນແບ່ງທາງເນາະ ຂອງລົດເມ BRT ນັ້ນເອງ. ວິດີໂອນີ້ຈະພາທຸກທ່ານເລາະຊົມຕົວເມືອງນະຄອນຫຼວງວຽງຈັນ, ບັນຍາກາດລາຕີຍາມຄ່ຳຄືນເນາະ. ອີກຍັງບໍ່ພໍເທົ່າໃດວັນກໍຈະເບິດປີ 2025 ກ້າວເຂົ້າສູ່ປີໃໝ່ 2026. ໃນຊ່ວງໄລຍະນີ້ ຢູ່ໃນນະຄອນຫຼວງວຽງຈັນກໍຖືໄດ້ວ່າບັນຍາກາດດີ, ອາກາດເຢັນຕອນຍາມຄ່ຳຄືນແບບນີ້, ເພາະວ່າໃນຊ່ວງໄລຍະນີ້ຖືໄດ້ວ່າຕອນເຊົ້າມີໝອກ, ຕອນແລງອາກາດເຢັນເນາະ, ເໝາະແກ່ການທີ່ເຮົາຈະມາຍ່າງຫຼິ້ນບັນຍາກາດຍາມຄ່ຳຄືນແບບນີ້ທີ່ທຸກທ່ານເນາະ. ອັນນີ້ຈະເປັນອີກໜຶ່ງສວນສາທາລະນະເນາະ ທີ່ຢູ່ໃນນະຄອນຫຼວງວຽງຈັນ ແລ້ວກະຈະບໍ່ໄດ້ຢູ່ໄກກັບສວນສາທາລະນະທີ່ວ່າໃຫຍ່ທີ່ສຸດເລີຍ ກໍແມ່ນເປັນສວນເຈົ້າອະນຸວົງເນາະ. ອັນນີ້ແມ່ນເຈົ້າຟ້າງຸ່ມ ກະຢູ່ໃກ້ໆກັນເລີຍທຸກທ່ານ. ຄັນໃຊ້ເວລາຍ່າງກະຊິປະມານຈັກ 10 ນາທີນີ້ໄດ້ເນາະ, ຍ່າງຈາກຟາກກຳນີ້ໄປອີກຟາກກຳດ້ານໜຶ່ງ ເພາະວ່າແຖວນີ້ມັນກະຕິດກັນກັບແຄມຂອງເຊັ່ນກັນເນາະ. ຟາກທາງດ້ານທີ່ທຸກທ່ານເຫັນເປັນຕຶກສີຂຽວໆ ນັ້ນຈະແມ່ນເປັນໂຮງແຮມແມ່ຂອງເນາະ. ແຖວໆທາງກຳນັ້ນກໍຈະແມ່ນຕິດກັນກັບແຄມຂອງນັ້ນເອງ. ອັນນີ້ບັນຍາກາດເນາະ. ສຳລັບຈຸດນີ້ຈະແມ່ນເປັນເສັ້ນທາງ one way ເນາະ. ນີ້ເຮົາກໍຈະເຫັນເປັນສະຖານີຢູ່ນີ້ເລີຍເນາະ, ສຳລັບສະຖານີລົດເມດ່ວນ. ໃນຊ່ວງວັນທີ 1 ຫາວັນທີ 5 ເນາະ, ຂ້າພະເຈົ້າພາທຸກທ່ານເຮົາໄປນັ່ງລົດ BRT ເນາະ, ໄປທົດລອງນັ່ງໃນຊ່ວງທີ່ມີບຸນ. ນັ້ນກໍຖືໄດ້ວ່າເຮົາຈະເຫັນພາບບັນຍາກາດ, ໄດ້ເຫັນລັກສະນະເນາະ. ອັນນີ້ກໍຄືຍາມຄ່ຳຄືນກໍຊິເປັນປະມານນີ້, ແສງສີ ແລ້ວກໍກິ່ນອາຍບັນຍາກາດເນາະ, ຢູ່ທີ່ນະຄອນຫຼວງກໍຊິເປັນລັກສະນະປະມານນີ້. ບາງຈຸດເຮົາກໍຈະເຫັນ ເອີ້ນວ່າເປັນເຂດຂອງການທ່ອງທ່ຽວ, ເຂດຂອງນັກທ່ອງທ່ຽວເນາະ, ກໍຄືຈຸດນີ້ແຫຼະທຸກທ່ານເນາະ, ເປັນຈຸດທີ່ເອີ້ນວ່າມີຮ້ານອາຫານ, ຮ້ານກິນດື່ມ, ຮ້ານບັນເທີງ, ສະຖານທີ່ພັກ, ໂຮງແຮມ, ຫຼິ້ນຈຸດທ່ຽວ. ເພາະວ່າຈຸດນີ້ເພິ່ນຈະປ່ຽນເນາະ ໃຫ້ກາຍເປັນເຂດທ່ອງທ່ຽວໃນຕົວເມືອງ ທັງປັດຈຸບັນ ແລະ ທັງອະນາຄົດ. ໃນປັດຈຸບັນນີ້ກໍຖືໄດ້ວ່າກຳລັງລິເລີ່ມໃນເລື່ອງຂອງໂຄງການເນາະ ກ່ຽວກັບການອຳນວຍຄວາມສະດວກ, ບໍ່ວ່າຈະເປັນລົດສາທາລະນະ, ພື້ນທີ່ທ່ອງທ່ຽວ, ພື້ນທີ່ສີຂຽວເນາະ, ຕາມຮູບແບບການພັດທະນາ. ໂດຍສະເພາະສິ່ງທີ່ດຳເນີນຢູ່ໃນປັດຈຸບັນນີ້ກໍຄື ກຳລັງມີການປັບປຸງເສັ້ນທາງ ແລ້ວກຳລັງມີການປັບປ່ຽນໃນເລື່ອງຂອງທີ່ວ່າການນຳໃຊ້ເສັ້ນທາງໃໝ່ເນາະ, ເພາະວ່າເພິ່ນຈະມີການປ່ຽນຮູບແບບໃນການນຳໃຊ້ເສັ້ນທາງໃນນະຄອນຫຼວງວຽງຈັນ, ໂດຍສະເພາະແມ່ນຖະໜົນເສດຖາທິລາດນີ້ເນາະ, ກໍຄືແມ່ນຕັ້ງແຕ່ສີ່ແຍກໄຟແດງເນາະ ວັດອິນແປງເນາະ ໄປຈົນຮອດໜ້າທຳນຽບປະທານປະເທດເນາະ, ເພາະວ່າຈຸດເສັ້ນທາງນັ້ນຈະແມ່ນເປັນ ເອີ້ນວ່າທຣານຊິດມໍເນາະ ເປັນສະຖານີເມນເນາະ ຂອງລົດເມດ່ວນນັ້ນເອງ. ດຽວພາທຸກທ່ານເຂົ້າມາເບິ່ງເສັ້ນທາງທີ່ເອີ້ນວ່າເປັນເຊັນເຕີພອຍ ເປັນສູນກາງເລື່ອງຂອງອາຫານການກິນ ບໍລິການຕ່າງໆເນາະ. ຈຸດນີ້ເພິ່ນກໍໄດ້ມີການປັບປ່ຽນເສັ້ນທາງໃໝ່, ມີການສ້າງທີ່ວ່າອຳນວຍຄວາມສະດວກໃຫ້ກັບຜູ້ຄົນທີ່ມາຍ່າງເນາະ, ມີການສ້າງທາງຟຸດບາດທີ່ກວ້າງ ແລ້ວກໍນຳເອົາແທ່ງເຫຼັກຫັ້ນມາກັ້ນເອົາໄວ້ເນາະ ເພື່ອເປັນບ່ອນຍ່າງໂດຍສະເພາະ. ແຕ່ວ່າສິ່ງທີ່ເຮົາເຫັນໃນປັດຈຸບັນນີ້ກໍຮູ້ສຶກໄດ້ວ່າ ມັນກໍມີຫຼາຍໆຢ່າງເນາະ ທີ່ເຂົ້າໄປຢູ່ໃນນັ້ນ, ບໍ່ວ່າຈະເປັນບ່ອນທີ່ມີການຕັ້ງໂຕະອອກມາ ເອົາລົດໄປຈອດຢູ່ໃນເນາະ, ທັງທີ່ເພິ່ນຂັ້ນເອົາໄວ້ເນາະ ໃຫ້ເປັນບ່ອນທີ່ເອີ້ນວ່າສະເພາະທາງຄົນຍ່າງນັ້ນເອງ. ແລ້ວປັດຈຸບັນນີ້ທີ່ເຫັນໄດ້ເນາະ ຕອນສວຍທີ່ຂ້າພະເຈົ້າມາ ເຫັນວ່າເພິ່ນມີການປູກຕົ້ນໄມ້ໃສ່ຈຸດຕ່າງໆ ເພາະວ່າໃນຕາມຮູບແບບຕາມທີ່ເພິ່ນກຳນົດຈະໃຫ້ເປັນທັງສະຖານທີ່ທ່ອງທ່ຽວ ເປັນຈຸດເຊັກອິນເນາະ ເປັນຕົວເມືອງສີຂຽວເນາະ ມີການປັບປ່ຽນໄປເທື່ອລະຂັ້ນນັ້ນເອງເນາະທຸກທ່ານ. ເຮົາອາດຈະເຫັນໄດ້ວ່າຈາກແຕ່ກ່ອນເນາະ ທີ່ຍັງບໍ່ທັນໄດ້ມີການປັບປຸງ ແລ້ວກໍປັບປຸງຂຶ້ນໃໝ່ ຮູ້ສຶກໄດ້ວ່າມີບັນຍາກາດໄຟແສງສີທີ່ເພີ່ມຂຶ້ນໄດ໋. ແລ້ວຈະສັງເກດເຫັນໄດ້ວ່າໃນຈຸດນີ້ຫັ້ນມີການບໍລິການຕ່າງໆ ເຮືອນພັກ ໂຮງແຮມ ຮ້ານອາຫານ ຮ້ານບັນເທີງຕ່າງໆນີ້ເຂົ້າມາເພີ່ມເຕີມອີກເນາະ ແລ້ວກໍຈະຮູ້ສຶກວ່າມັນຄຶກຄື້ນກວ່າເກົ່າຫຼາຍເນາະ ທາງຈຸດນີ້. ໃນບຸນປີໃໝ່ທີ່ຜ່ານມາເນາະ ເສັ້ນທາງເສັ້ນນີ້ກໍຖືໄດ້ວ່າເປັນຈຸດຫຼິ້ນຈຸດທ່ຽວຂອງ ຫຼາຍໆທ່ານເລີຍແຫຼະເນາະ ທັງນັກທ່ອງທ່ຽວ ທັງຜູ້ຄົນທາງພາຍໃນຈັ່ງຊີ້ເນາະ. ດຽວອອກຈາກຈຸດນີ້ແລ້ວຊິພາທຸກທ່ານໄປເບິ່ງອີກຈຸດໜຶ່ງເນາະ ທີ່ເອີ້ນວ່າເປັນຈຸດປ່ຽນໃນປັດຈຸບັນນີ້ ເພາະວ່າຂ້າພະເຈົ້າຫາກະເຂົ້າມາຕົວເມືອງ ແລ້ວກະຫາກະໄດ້ມານຳສະເໜີໃນວິດີໂອນີ້ເນາະ. ອັນດ້ານນີ້ຈະແມ່ນເປັນຫໍວັດທະນະທຳແຫ່ງຊາດນັ້ນເອງເນາະ. ອອກຈາກຮ່ອມນີ້ໄປ ເຮົາກະຈະໄປສອດໃສ່ເສັ້ນທາງທີ່ເອີ້ນວ່າທາງ 10 ໝໍ້ເນາະ. ຂອບເຂດແຖວບໍລິເວນນີ້ກະຈະມີຫຼາຍໆຢ່າງເນາະ ລວມເຖິງທີ່ພັກໂຮງແຮມ. ປັດຈຸບັນນີ້ຖ້າເປັນເຮືອນພັກທົ່ວໄປເນາະທຸກທ່ານ ລາຄາເລີ່ມຕົ້ນຢູ່ທີ່ 350,000 ກີບເນາະ ແບບວ່າເບສິກ ເບສິກເນາະ. ມັນກໍຈະມີຫຼາຍເກດຫຼາຍລາຄາ ເພາະວ່າຢູ່ໃນນະຄອນຫຼວງວຽງຈັນຂອງເຮົາປັດຈຸບັນນີ້ ການໃຫ້ບໍລິການດ້ານຂອງເຮືອນພັກໂຮງແຮມນີ້ ມັນກໍຈະມີລະດັບເກດທີ່ແຕກຕ່າງກັນໄປເນາະ. ນີ້ທາງດ້ານໜ້ານັ້ນກໍຈະແມ່ນເປັນອີກໜຶ່ງໂຮງແຮມເນາະ ທີ່ເພິ່ນເປີດໃໝ່ ເອີ້ນວ່າ Number 3 ຈັ່ງຊີ້ນະ ເປັນໂຮງແຮມທີ່ວ່າຫຼູເລີຍແຫຼະເນາະ ກໍຖືໄດ້ວ່າຕິດໜຶ່ງໃນໂຮງແຮມທີ່ມີຄວາມສວຍງາມໃນນະຄອນຫຼວງວຽງຈັນ ກໍຄືທີ່ເປີດຄລິບມາທຸກທ່ານຈະເຫັນວ່າມີເປັນຄາວພລາຊາ ແລ້ວກໍເປັນ Number 3 ເປັນ Holiday Inn ນະທຸກທ່ານເນາະ. ກະປັດຈຸບັນນີ້ໂຮງແຮມລ້ານຊ້າງກະກຳລັງມີການກໍ່ສ້າງ ແລ້ວກະຢູ່ໃນການປັບຕົບແຕ່ງຢູ່ເນາະ. ອັນນີ້ຈະເອີ້ນວ່າເສັ້ນທາງຂອງລົດເມດ່ວນ ແລ້ວກະເປັນທາງ 10 ໝໍ້ເນາະ ນັບຕັ້ງແຕ່ສີ່ແຍກວັດອິນແປງມາຮອດຮ້ານອາຫານຂອບໃຈເດີເນາະ ທີ່ທຸກທ່ານເຫັນເມື່ອກີ້ນີ້ ຮ້ານອາຫານຂອບໃຈເດີ ຄາເຟອາເມຊອນ ແລ້ວກະນ້ຳພຸ ໂຮງແຮມໂຄຊີເນາະ ແຖວໆນີ້ຖືວ່າເປັນເຂດຂອງເສັ້ນທາງລົດເມ BRT ແລ້ວກໍເປັນທາງ 10 ໝໍ້ເນາະ. ນີ້ເປັນກິໂລແມັດທີ 0 ເນາະ ກິ່ນອາຍ ແລ້ວກໍບັນຍາກາດກໍຊິປະມານນີ້ ໃນຍາມຄ່ຳຄືນໃນຊ່ວງໄລຍະນີ້. ຖ້າຫາກວ່າທ່ານໃດມາທ່ຽວໃນນະຄອນຫຼວງວຽງຈັນ ຫຼືວ່າທ່ຽວໃນ ສປປ ລາວ ກໍຍັງຈະໄດ້ສຳຜັດກັບບັນຍາກາດຄວາມເປັນທຳມະຊາດຢູ່ເນາະ ເພາະວ່າກໍຍັງຢູ່ໃນຊ່ວງປາຍຝົນຕົ້ນໜາວ ຍັງບໍ່ເຖິງຂັ້ນວ່າມັນເປັນລະດູແລ້ງ. ຕ່າງແຕ່ວ່າໄລຍະນີ້ຂອງການເກັບກ່ຽວເຂົ້ານາປີ ມັນກໍຈະສິ້ນສຸດໄປແລ້ວເນາະ ເພາະວ່າຫຼາຍໆພື້ນທີ່ເພິ່ນກໍແລ້ວໄປແລ້ວ. ຈຸດທີ່ເພີ່ມຂຶ້ນມາໃນເສັ້ນທາງເສັ້ນນີ້ນະ ຈາກແຕ່ກ່ອນບໍ່ມີເປັນໄຟແດງ ແຕ່ວ່າປັດຈຸບັນນີ້ເນາະ ເພິ່ນໄດ້ນຳຕິດຕັ້ງໄຟແດງໃສ່ ເນື່ອງດ້ວຍວ່າອະນາຄົດເນາະ ແລະກະລວມເຖິງປັດຈຸບັນນີ້ທີ່ມີການປັບປຸງແມ່ນເປັນເສັ້ນທາງຂອງ BRT ນັ້ນເອງ. ແລ້ວເປັນຫຍັງເນາະ ທຸກຄົນຈະສັງເກດເຫັນວ່າມີໄຟແດງປີ້ນກັບເນາະ ຫາງສຽງຈາກສັງຄົມອອນລາຍເນາະ ເພິ່ນກໍໄດ້ທາຍວ່າເພິ່ນຕິດຕັ້ງຜິດຫຼືບໍ່. ມັນບໍ່ແມ່ນເນາະ ເພາະວ່າເສັ້ນທາງເສັ້ນນີ້ມັນທັງເປັນເສັ້ນທາງຂາໄປ ແລ້ວກໍເປັນເສັ້ນທາງຂາກັບເນາະ ຂອງລົດເມ BRT ນັ້ນເອງທຸກທ່ານເນາະ. ກໍເລີຍເຮັດໃຫ້ເພິ່ນຕິດຕັ້ງໄຟສັນຍານແບບນັ້ນເນາະ ເພາະວ່າຂ້າງຂາທີ່ຈະເຂົ້າມາຊີ້ນະ ເຮົາກໍຕ້ອງມີໄຟແດງເນາະ. ແລະອັນນີ້ຈະແມ່ນໂຄ້ງອອກມາໃສ່ຖະໜົນລ້ານຊ້າງເນາະ ເປັນຖະໜົນເສັ້ນຫຼັກທີ່ມີຊື່ເລີຍເນາະ ນັບຕັ້ງແຕ່ທາງໜ້າຂອງທຳນຽບປະທານປະເທດເນາະ ໄປຈົນຮອດປະຕູໄຊເນາະ ເປັນເສັ້ນທາງທີ່ວ່າຊື່. ບັນຍາກາດໃນຈຸດນີ້ຫັ້ນ ຂ້າພະເຈົ້າມັກທີ່ສຸດລະແມ່ນບັນຍາກາດຄ້າຍແລງ ເຮົາຈະເຫັນແສງແລງເນາະ ເອີ້ນວ່າແສງແລງ ແລ້ວເພິ່ນກຳລັງມີການໄຕ້ດອກໄຟຈັ່ງຊີ້ເນາະ ມັນຈະໃຫ້ຮູ້ສຶກແບບບັນຍາກາດທີ່ແບບວ່າຄວາມສວຍງາມຂອງເສັ້ນທາງເສັ້ນນີ້ເນາະ ໂດຍສະເພາະແລ້ວການທີ່ເພິ່ນນຳເອົາຕົ້ນຈຳປາມາປູກໃສ່ຂອງສອງຂ້າງທາງ ແລ້ວບັນຍາກາດທາງເສັ້ນທາງເສັ້ນນີ້ ມັນຈະເປັນກິ່ນອາຍອີກແບບໜຶ່ງ ເປັນອີກມຸມໜຶ່ງເລີຍເນາະ. ເບິ່ງດ້ວຍສາຍຕານີ້ຈະເປັນອີກລັກສະນະໜຶ່ງ ແຕ່ວ່າເບິ່ງຜ່ານກ້ອງນີ້ກໍຈະເປັນອີກແບບໜຶ່ງເນາະ. ແຕ່ວ່າບັນຍາກາດດີທຸກທ່ານ ໃນຂອບເຂດໃນຕົວເມືອງປັດຈຸບັນນີ້ ການປັບປ່ຽນ ການເພີ່ມເຂົ້າມາ ກໍຮູ້ສຶກວ່າມີຫຼາຍໆຢ່າງເນາະທີ່ເພີ່ມຂຶ້ນມາ ໂດຍສະເພາະເອີ້ນວ່າເຂດຂອງການຄ້າເນາະ ເຂດທີ່ວ່ານັບຕັ້ງແຕ່ແຖວຕະຫຼາດເຊົ້ານະທຸກທ່ານເນາະ ແຖວຕະຫຼາດເຊົ້າເຂົ້າໄປຮອດສູນການຄ້າພາກຊັນ ເອີ້ນວ່າເປັນເຂດການຄ້າເນາະ ແຖວນັ້ນນະ ເຂດສູນການຄ້າ. ປັດຈຸບັນນີ້ກຳລັງມີສ້າງຕຶກໃໝ່ອີກຂຶ້ນຕື່ມຢູ່ເນາະ ທາງດ້ານຟາກທາງກ້ຳອັນຊ້າຍມືຈັ່ງຊີ້ ກໍຈະເປັນໃນລວມເຖິງຫ້ອງການສຳນັກງານຫຍັງຕ່າງໆເນາະ ໃນແຖວໆນີ້. ແຖວເສັ້ນທາງຖະໜົນລ້ານຊ້າງນີ້ເປັນເສັ້ນທາງທີ່ວ່າມີຫ້ອງການທະນາຄານສາຂາຕ່າງໆ ທີ່ວ່າຫຼາຍທີ່ສຸດເລີຍ ແລ້ວກໍເປັນຈຸດໃຈກາງ ແລ້ວກໍເປັນຈຸດທີ່ເຮົາສາມາດຂັບລົດຈາກຈຸດນີ້ແນມໄປເຫັນປະຕູໄຊໄດ້ເນາະ. ຄວາມສວຍງາມກິ່ນອາຍໃນນະຄອນຫຼວງວຽງຈັນປັດຈຸບັນນີ້ກໍຄືຊິເປັນລັກສະນະປະມານນີ້. ຫາກວ່າທ່ານໃດໄດ້ເດີນທາງມາຫຼິ້ນມາທ່ຽວເນາະ ກໍຈະໄດ້ສຳຜັດກັບບັນຍາກາດປະມານນີ້ເລີຍ. ບາງມື້ນີ້ອາກາດໃນຕອນເຊົ້າຈະມີຝົນລິນແດ່ເນາະ ກະຕາມສະພາບອາກາດທົ່ວໄປ ແຕ່ວ່າອາກາດຈະດີເດີທຸກທ່ານເດີ. ອັນນີ້ເປັນພາບບັນຍາກາດທີ່ຂ້າພະເຈົ້າບັນທຶກໃນມື້ວັນທີ 7 ເນາະ ວັນທີ 7 ນັ້ນເອງ ໃນຄ່ຳຄືນຂອງມື້ວັນທີ 7 ເຮົາກໍຈະເຫັນປະມານນີ້. ໃນນະຄອນຫຼວງວຽງຈັນ ນັບຕັ້ງແຕ່ 20 ໂມງ 21 ໂມງ ຈົນຮອດຕອນ 6 ໂມງເຊົ້າຈັ່ງຊີ້ທຸກທ່ານເນາະ ບັນຍາກາດມັນກໍຊິເປັນປະມານນີ້. ຕົວເມືອງຈະງຽບເນາະ, ຕົວເມືອງຈະບໍ່ໄດ້ສັບສົນ ແລ້ວກໍບໍ່ໄດ້ມີລົດຫຼາຍຈົນຮອດຕອນເຊົ້າຫາຕອນແລງ ກໍຄືປະມານ 6 ໂມງ ຫຼືວ່າ 18 ໂມງລົງມາເນາະ ຈະເປັນໂມງທີ່ຫຼາຍໆທ່ານເລີກວຽກເນາະ, ເປັນໂມງທີ່ຫຼາຍໆທ່ານກຳລັງກັບບ້ານຈັ່ງຊີ້ນະ. ເສັ້ນທາງຫຼາຍໆເສັ້ນເລີຍໃນນະຄອນຫຼວງວຽງຈັນນີ້ຈະສັບສົນໄປເລີຍເນາະ, ໂດຍສະເພາະແມ່ນຖະໜົນລ້ານຊ້າງ ແລ້ວກະຖະໜົນໄກສອນພົມວິຫານນີ້ເນາະ. ສຳລັບຖະໜົນລ້ານຊ້າງນີ້ ລົດເມ ເອີ້ນວ່າລົດເມດ່ວນແມ່ນບໍ່ໄດ້ຜ່ານນີ້ເນາະ, ລົດເມດ່ວນຈະເຂົ້າມາທີ່ວົງວຽນປະຕູໄຊ ແລ້ວຈະອອກໄປໃສ່ທາງດ້ານຂ້າງຂອງຫ້ອງການປົກຄອງນະຄອນຫຼວງເນາະ ຫຼືວ່າສຳນັກງານປົກຄອງນະຄອນຫຼວງ ແລ້ວກະອອກໄປໃສ່ຕະຫຼາດເຊົ້າເນາະ. ນີ້ຄວາມສວຍງາມຂອງປະຕູໄຊກໍເປັນປະມານນີ້. ຈຸດທີ່ຂ້າພະເຈົ້າຂັບລົດຢູ່ນີ້ນະ ຈະແມ່ນເປັນເສັ້ນທາງຂອງ BRT ເດີທຸກທ່ານເນາະ. ຟາກຂອງກັນຕານີ້ຈະແມ່ນເປັນສວນສາທາລະນະປະຕູໄຊເນາະ ທີ່ເພິ່ນເປີດໃໝ່ນັ້ນເອງເນາະ. ນີ້ເນາະ ທາງດ້ານໜ້ານີ້ຈະແມ່ນເປັນສະຖານີທຣານຊິດມໍເນາະ ຂອງປະຕູໄຊນັ້ນເອງ. ຟາກຂອງກັນຕານີ້ ຖ້າເຮົາມາແຕ່ຟາກຂອງກັນຕານັ້ນ ເພິ່ນຈະມີເປັນປ້າຍຈອດເນາະ, ເປັນປ້າຍຈອດກໍຄືຢູ່ຟາກຂາທາງດ້ານໜ້າຂອງສຳນັກງານນາຍົກລັດຖະມົນຕີ. ທາງຈຸດນີ້ນີ້ເພິ່ນກໍເປັນການແຕ້ມເສັ້ນ ເປັນເສັ້ນຄູ່ເນາະ, ເສັ້ນເຫຼືອງຄູ່ໄປ ຈະຕັດໄປຊີ້ເນາະ, ເພາະວ່າມັນຈະຂ້າມມາໃສ່ເສັ້ນນີ້ ນີ້ ຂ້າມອອກມາໃສ່ວົງວຽນນີ້ ແລ້ວກໍອອກໄປໃສ່ຖະໜົນໄກສອນພົມວິຫານເນາະ, ກໍຄືເສັ້ນທາງເສັ້ນນີ້ເອງ ເຄິ່ງກາງເນາະ. ສຳລັບເສັ້ນທາງເສັ້ນຖະໜົນໄກສອນພົມວິຫານເນາະ ໄປຈົນຮອດສີ່ແຍກໄຟແດງດົງໂດກ ແມ່ນເພິ່ນຈະສ້າງເປັນເຄີບຂັ້ນເອົາໄວ້ເລີຍເນາະ. ກໍຊິເປັນປະມານນີ້ນະ ບັນຍາກາດຍາມຄ່ຳຄືນ. ກໍຮູ້ສຶກໄດ້ວ່າ ຫຼັງຈາກທີ່ໄດ້ມີເພີ່ມເສັ້ນທາງນີ້ຂຶ້ນມາ ກໍຮູ້ສຶກການເພີ່ມສີສັນໃນຕົວເມືອງເຂົ້າມາຕື່ມອີກເດ້. ໃນຂ່າວທີ່ເພິ່ນໄດ້ລະບຸອອກມາວ່າ ກ່ຽວກັບການທົດລອງແລ່ນນີ້ ກໍຈະເປັນຢູ່ 3 ເດືອນເນາະ ແລ້ວກໍໃຫ້ບໍລິການຟຣີ ແລ້ວຫຼັງຈາກນັ້ນເນາະ ເພິ່ນກໍຊິມາປະເມີນອີກເທື່ອໜຶ່ງ ແລະ ກ່ອນທີ່ຈະມີການແລ່ນໃນຕົວຈິງ ບໍ່ເກີນເນາະ ບໍ່ເກີນປີ 2026 ແນ່ນອນເນາະ. ເພາະວ່າທີ່ເບິ່ງໃນສະພາບຕົວຈິງປັດຈຸບັນນີ້ ການສ້າງສະຖານີ, ການສ້າງເສັ້ນທາງ, ສິ່ງອຳນວຍຄວາມສະດວກ ກໍຖືໄດ້ວ່າມີຄວາມຄືບໜ້າໄປໄດ້ຫຼາຍແລ້ວເນາະ. ສັງເກດເບິ່ງໃນປັດຈຸບັນນີ້ກໍເຫັນໄດ້ວ່າ ການແຕ້ມເສັ້ນ, ການແຕ້ມສີເນາະ ຂອງເສັ້ນທາງເສັ້ນນີ້ກໍຖືໄດ້ວ່າໄປຫຼາຍແລ້ວ. ສ່ວນທີ່ເຫັນໃນການຕິດຕັ້ງໄຟຕ່າງໆ ຕາມສີ່ແຍກ, ສາມແຍກເນາະ ໂດຍຜ່ານເສັ້ນທາງຂອງ BRT ກໍຖືໄດ້ວ່າເພິ່ນກໍຕິດຕັ້ງໄປແລ້ວຢູ່ໃນປັດຈຸບັນນີ້. ຂອບທາງເນາະ ເພິ່ນກໍມີການຂະຫຍາຍໄປແຕ່ເບື້ອງຕົ້ນກັນແລ້ວເນາະ. ນີ້ທຸກທ່ານ ອັນນີ້ຈະແມ່ນເປັນຖະໜົນໄກສອນພົມວິຫານເນາະ ຢູ່ໃນເຂດໂພນສະອາດນັ້ນເອງເນາະ ອອກມາຈາກປະຕູໄຊ ທີ່ຈະອອກໄປໃສ່ເສັ້ນທາງ ອອກໄປໃສ່ວົງວຽນ 450 ປີເນາະ ຄືວົງວຽນຢູ່ທີ່ໜ້າຫໍພິພິທະພັນປ້ອງກັນຄວາມສະຫງົບນັ້ນເອງເນາະ. ເປັນວົງວຽນໃຫຍ່ ແລ້ວກະເປັນວົງວຽນທີ່ຢູ່ໃຈກາງນະຄອນຫຼວງຂອງເຮົາເລີຍ. ເສັ້ນທາງເສັ້ນນີ້ເນາະ ຟາກລະສອງເລນທຸກທ່ານເນາະ, ແຕ່ວ່າຖ້າວ່າເຮົາຂັບຄູ່ກັນນີ້ ມັນກະຢາກສຽວໆໜ້ອຍໆໜຶ່ງເນາະ. ຖ້າວ່າເຮົາຂັບຄູ່ກັນໄປຊີ້ນະ ມັນກະຖືວ່າເຮົາຈະໄດ້ເສັ້ນທາງສອງເລນຢູ່ເນາະ, ແຕ່ວ່າມັນກະ ຖ້າເປັນລົດນ້ອຍເປັນຊີ້ ມັນກະໄດ້ຢູ່ເນາະ, ແຕ່ວ່າຖ້າເປັນລົດໃຫຍ່ ພວກລົດບັສບໍຈັ່ງຊີ້ຫັ້ນນະ ລົດບັສ ລົດເມຈັ່ງຊີ້ ມັນກະແຄບໄປເນາະ ສຳລັບເສັ້ນທາງ. ແຕ່ເດີມແຕ່ກ່ອນເນາະທຸກຄົນ ກ່ອນທີ່ຍັງບໍ່ທັນໄດ້ມີການສ້າງເນາະ ຂອງ BRT ໃສ່ເສັ້ນທາງເສັ້ນນີ້ ກະບໍ່ເຖິງຂັ້ນວ່າກວ້າງໃດ໋ ກະບໍ່ເຖິງຂັ້ນວ່າອັນນັ້ນຫຼາຍເນາະ, ແຕ່ມັນກະຈະເປັນປະມານນີ້ເນາະ ຟາກລະສອງເລນນັ້ນແຫຼະເນາະ. ແຕ່ກ່ອນມັນກະຈະເປັນເສັ້ນທາງປະມານນີ້ ຟາກກຳລະສອງເລນນັ້ນເອງ. ກະມີແຕ່ວ່າເພິ່ນເພີ່ມຂຶ້ນມາ ແລ້ວກະເພິ່ນກະຂະຫຍາຍຂອບທາງໄປຊີ້ນະ ມັນກະເທົ່າໆກັນ, ຕ່າງແຕ່ວ່າຄວາມແຄບມັນກະຈະເຂົ້າມາຕື່ມ ໂດຍສະເພາະແມ່ນແຕ່ກ່ອນມັນຈະມີເລນສະເພາະຂອງລົດຈັກຈັ່ງຊີ້ນະ, ປັດຈຸບັນນີ້ເລນລົດຈັກກະອອກໄປເນາະ, ກະເຫຼືອພຽງຕັ້ງແຕ່ເປັນເລນໃຊ້ຮ່ວມກັນເລີຍທຸກຄົນເນາະ. ທາງດ້ານໜ້ານີ້ຈະແມ່ນເປັນວົງວຽນ 450 ປີເນາະທຸກທ່ານນີ້ເນາະ. ເພິ່ນກະຕັ້ງຕາມໃນນະຄອນຫຼວງວຽງຈັນຄົບຮອບ 450 ປີເນາະ, ແຕ່ວ່າປັດຈຸບັນນີ້ ປີ 2025 ນະຄອນຫຼວງວຽງຈັນແມ່ນຄົບຮອບ 465 ປີແລ້ວເນາະ. ແລ້ວວັນທີ 2 ທັນວາທີ່ຈະມາເຖິງນີ້ກໍແມ່ນເປັນວັນຊາດລາວເນາະ ຄົບຮອບ 50 ປີ. ເພິ່ນກໍຈະມີກ້ອນກຳລັງ ແລ້ວກໍມີການຍ່າງສວນສະໜາມທີ່ວ່າໃຫຍ່ໄດ໋. ປີນີ້ຖືວ່າເປັນປີທີ່ວ່າໃຫຍ່ຫຼາຍ ຈະຢູ່ທີ່ເດີ່ນພະທາດຫຼວງວຽງຈັນເນາະ. ຫຼັງຈາກເສັດສິ້ນງານບຸນພະທາດຫຼວງວຽງຈັນໄປເນາະ ເພິ່ນກໍຈະກະກຽມເນາະ, ເພາະວ່າປັດຈຸບັນນີ້ໃນຫຼາຍໆພາກສ່ວນ ໃນຫຼາຍໆໜ່ວຍງານເນາະ ເພິ່ນກໍກຳລັງມີການຊ້ອມສະໜາມກັນຢູ່. ກໍເຫັນໃນສື່ຕ່າງໆເນາະ ທີ່ເພິ່ນເອົາລົງ ບໍ່ວ່າຈະເປັນເຟສບຸກ ບໍ່ວ່າຈະເປັນແອັບຕັອກຕັອກເນາະ ເພິ່ນກໍເອົາລົງ ກໍເຫັນໄດ້ຢູ່ໃນການຝຶກຊ້ອມ. ດຽວຈະມີຂ່າວໆ ຫຼືອັນໃດຕື່ມ ດຽວຈະແນະນຳຕື່ມເນາະ. ອັນນີ້ເຮົາມາຮອດແຖວໂພນເຄັງແລ້ວເນາະທຸກທ່ານ. ອັນນີ້ຈະແມ່ນຄ້ອຍໂພນເຄັງເນາະ ທີ່ເຮົາຈະຮູ້ຈັກກັນດີແຖວນີ້. ເສັ້ນທາງກໍຈະຜ່ານໄປຈຸດນີ້. ປັດຈຸບັນນີ້ເນາະ ການທີ່ຄືຍັງບໍ່ໄດ້ເປີດນຳໃຊ້ ແຕ່ວ່າລົດທົ່ວໄປທີ່ຈະເຂົ້າໄປແລ່ນໃນເສັ້ນທາງ BRT ກໍຕ້ອງລະມັດລະວັງຕື່ມເນາະ ເພາະວ່າມັນທາງໂລ່ງແລ້ວເຮັດໃຫ້ເຮົາຂີ່ໄວ ແລ້ວບາງເທື່ອນີ້ລົດທີ່ຈະສວນມາຂ້າງໆຊີ້ນະ ເຂົ້າໄປຂ້າມທາງອີກ ແລ້ວພໍດີລົດຊື່ມາຊີ້ນະ ມັນກໍເລີຍເຮັດໃຫ້ວ່າ ມັກຈະພົບເຫັນເນາະ ການເກີດອຸບັດຕິເຫດເນາະ ລົດເກາະ ລົດດາດກັນກໍເຫັນຢູ່ເລື້ອຍຢູ່ເນາະ ສຳລັບຜູ້ທີ່ເຂົ້າໄປນຳໃຊ້ເສັ້ນທາງຂອງ BRT ປັດຈຸບັນນີ້. ແຕ່ວ່າເພິ່ນຈະອະນຸຍາດໃຫ້ນຳໃຊ້ໃນຊ່ວງໂມງຕອນເຊົ້າເນາະ ຕອນ 6 ໂມງຫາ 9 ໂມງເນາະ ແລ້ວກໍຕອນ 4 ໂມງຫາ 6 ໂມງແລງ ຈັ່ງຊີ້ຫັ້ນນະທຸກທ່ານ. ອັນນີ້ຈະແມ່ນເປັນນີ້ ອັນນີ້ເປັນອີກໜຶ່ງສະຖານີ ເອີ້ນວ່າສະຖານີໂພນເຄັງເນາະ. ເຮົາຈະເຫັນວ່າມີການສ້າງໃສ່ເຄິ່ງກາງ ແລ້ວກໍມີການສະຫຼັບຂ້າງກັນເນາະ ເພາະວ່າທາງຂຶ້ນແລ້ວກໍທາງລົງນັ້ນເອງ. ແລ້ວຈຸດທີ່ຂ້າມມັນກໍຈະມີເປັນທາງມ້າລາຍໃສ່ ແລ້ວກໍເຮັດເປັນເສັ້ນແຕ້ມ ເຮັດເປັນຄູຫຼັງເຕົ່າໃສ່ເນາະ ເວລາລົດຂີ່ໃກ້ຊິຮອດແລ້ວ ໃຫ້ເຮົາມີສະຕິຕື່ມເນາະ ເວລາຄົນຈະຂ້າມທາງນັ້ນເອງ. ການຕິດຕັ້ງໄຟຫຍັງຕ່າງໆເນາະ ກໍຖືໄດ້ວ່າເຫັນມີຄວາມຄືບໜ້າໄປໄດ້ຫຼາຍ. ດຽວວິດີໂອໜ້າຈະພາທຸກທ່ານໄປເບິ່ງບັນຍາກາດຕອນສວຍ ລອງເບິ່ງເນາະວ່າຈະເປັນແນວໃດນັ້ນເອງ ເພາະວ່າຫຼາຍໆທ່ານກໍໃຫ້ຄວາມສົນໃຈ ແລະ ຫຼາຍໆທ່ານກໍສອບຖາມກັນເຂົ້າມາເນາະ ກ່ຽວກັບຄວາມຄືບໜ້າ ແລ້ວກໍຄວາມເປັນໄປເປັນມາຕ່າງໆເນາະ. ຂ້າພະເຈົ້າກໍອັບເດດໃຫ້ທຸກທ່ານໄດ້ຮັບຊົມຢູ່ເລື້ອຍຢູ່ເນາະ ຫຼືວ່າທ່ານໃດຢາກຈະແນະນຳເຂົ້າມາເພີ່ມເຕີມກໍແນະນຳເຂົ້າມາໄດ້. ອັນນີ້ເວລາທີ່ຂ້າພະເຈົ້າບັນທຶກພາບນີ້ກໍຈະແມ່ນ 20 ໂມງເນາະທຸກທ່ານ 20 ໂມງກັນແລ້ວເນາະ. ກໍຖືໄດ້ວ່າເສັ້ນທາງມັນກໍໂລ່ງໄປລະຫຼາຍໆເສັ້ນ. ນອກຈາກແຕ່ວ່າໃນອະນາຄົດເນາະ ກໍຕ້ອງມີການຂະຫຍາຍເນາະ ກ່ຽວກັບເສັ້ນທາງນີ້ເພີ່ມຂຶ້ນຕື່ມ ເພາະວ່າປັດຈຸບັນນີ້ລົດສາທາລະນະເນາະ ລົດທົ່ວໄປ ແລ້ວກະລົດທີ່ນຳໃຊ້ຖະໜົນເສັ້ນທາງເຂົ້າມາໃນຕົວເມືອງນີ້ກໍແມ່ນເພີ່ມຂຶ້ນເນາະ ຈຳນວນທີ່ເພີ່ມຂຶ້ນຫຼາຍ. ເຖິງວ່າສຳລັບໂຄງການ BRT ນີ້ເປັນອີກໜຶ່ງໂຄງການເນາະ ທີ່ເພິ່ນຈະສົ່ງເສີມໃຫ້ຫຼຸດຜ່ອນການນຳໃຊ້ລົດສ່ວນຕົວເຂົ້າມາໃນຕົວເມືອງເນາະ ແຕ່ເຮົາກໍຈະເຫັນໄດ້ວ່າຄົນລາວຂອງເຮົານີ້ກະຍັງຄວາມລຶ້ງເຄີຍກັບສະພາບແບບເດີມຢູ່ເນາະ ການນຳໃຊ້ລົດ ແລ້ວກໍການນຳໃຊ້ເສັ້ນທາງຍັງເອົາແບບເກົ່າຢູ່ຊີ້ນະ ກໍເລີຍເຮັດໃຫ້ວ່າບາງຄັ້ງເຮົາກໍຈະມີຫາງສຽງເນາະ ບາງຄັ້ງເຮົາກໍຈະໄດ້ເຫັນການທີ່ເອີ້ນວ່າຢູ່ໃນສັງຄົມອອນລາຍຈັ່ງຊີ້ເນາະ ກ່ຽວກັບການສ້າງສະຖານີ ເຮົາກໍຕ້ອງໄດ້ຍອມຮັບກັບສິ່ງທີ່ມັນເກີດຂຶ້ນໃໝ່ ແລ້ວເຮົາກໍຕ້ອງໄດ້ມີການປັບປ່ຽນ ແລ້ວກໍຕ້ອງໄດ້ມີການທຳຄວາມເຂົ້າໃຈໃໝ່ເນາະ ເພາະວ່າອັນນີ້ເປັນສິ່ງໃໝ່ທີ່ຈະເຂົ້າມາຢູ່ໃນບ້ານເຮົາເນາະ ແລ້ວມັນກໍເປັນສິ່ງທີ່ຫາແຕ່ເກີດ. ຖ້າເຮົາເບິ່ງອອກໄປນອກອີກເນາະ ໄປທີ່ຕ່າງປະເທດ ໄປປະເທດທີ່ໃກ້ຄຽງເຮົາຈັ່ງຊີ້ເນາະ ເພິ່ນກໍມີມາແຕ່ດົນແລ້ວເນາະ ສຳລັບພວກລົດເມດ່ວນປະມານນີ້ ເພິ່ນກໍໃຊ້ໄປໄດ້ຫຼາຍປີແລ້ວ ແຕ່ວ່າບ້ານເຮົາຫາກໍເຂົ້າມານັ້ນເອງ. ໂດຍໂຄງການນີ້ມັນກໍເພິ່ນສຳຫຼວດມາຕັ້ງແຕ່ປີ 2013 ເນາະ ກໍມາເລີ່ມປະຕິບັດຕົວຈິງໃນປີ 2024 ນີ້. ທາງດ້ານໜ້າທີ່ທຸກທ່ານເຫັນເປັນໄຟຍິບຍັບຍິບຍັບຫັ້ນນະ ຈະແມ່ນເປັນໂຮງແຮມລາຊະວົງພລາຊາເນາະ. ເປັນໂຮງແຮມທີ່ວ່າຕັ້ງຢູ່ໂດດໆເລີຍ ອອກມາຈາກນອກຕົວເມືອງເນາະ ອອກມາທາງນອກພີ້ແຫຼະເນາະ ເອີ້ນວ່າກະຍັງຢູ່ໃນຕົວເມືອງຢູ່ ກະບໍ່ເຖິງຂັ້ນວ່າເຂດນອກເນາະ. ມັນຈະມີເປັນໂຊນນະທ່ານ ເປັນຫຍັງຫຼາຍໆຄັ້ງເນາະ ທີ່ຂ້າພະເຈົ້າຈະມັກເວົ້າປະມານນີ້ ເພາະວ່າຢູ່ໃນບ້ານເຮົາເພິ່ນຈະມີການແບ່ງໂຊນກັນນະ ໂຊນໃນ ມັນຈະເປັນໂຊນ 1 ໂຊນ 2 ແລ້ວກໍໂຊນ 3 ເນາະ ອອກໄປຈັ່ງຊີ້ຫັ້ນນະ. ອັນນີ້ງາມເດ້ ມາເບິ່ງກາງຄືນແລ້ວກໍມັນຈະມີອີກສີສັນກິ່ນອາຍອີກແບບໜຶ່ງເນາະ ເພາະວ່າເພິ່ນມີການໄຕ້ໄຟອ້ອມຕຶກ ແລ້ວກໍມີໄຟແສງສີ ກິ່ນອາຍຂອງໂຮງແຮມເພິ່ນກໍຖືໄດ້ວ່າສວຍງາມເລີຍເນາະ ການປະດັບປະດາ. ເຮົາຂັບລົດກາຍໄປກາຍມາ ເສັ້ນທາງເສັ້ນນີ້ກໍຈະເຫັນເລີຍແຫຼະເນາະ ເພາະວ່າຢູ່ຕິດກັບເສັ້ນທາງຖະໜົນໄກສອນເລີຍ ແລ້ວກໍຢູ່ໃກ້ໆກັນກັບສີ່ແຍກໄຟແດງດ້ານໜ້າຂອງຫໍປະຊຸມແຫ່ງຊາດເນາະ. ຖັດຕໍ່ໄປກໍໜ້າຫໍປະຊຸມແຫ່ງຊາດນັ້ນເອງ. ອອກຈາກຫໍປະຊຸມແຫ່ງຊາດກາຍໄປ ມັນກໍຈະເປັນສິ້ນສຸດເນາະຂອງເມືອງໄຊເສດຖາ ຕໍ່ໃສ່ເມືອງໄຊທານີ. ເມືອງໄຊທານີກໍຈະເປັນເມືອງທີ່ຕໍ່ເນາະ ແລ້ວກໍເປັນເມືອງເຂດຮອບນັ້ນເອງເດີທຸກທ່ານ. ນີ້ ອັນນີ້ຈະແມ່ນເປັນເສັ້ນທາງທີ່ມີລົດ BRT ແລ່ນເນາະ ຈະໄປຈຸດເລີ່ມຕົ້ນໄປສິ້ນສຸດເນາະ ກໍຄືດ້ານໜ້າຂອງມະຫາວິທະຍາໄລແຫ່ງຊາດນັ້ນເອງເນາະ. ອັນນີ້ກໍເປັນອີກຈຸດໜຶ່ງທີ່ຜ່ານມາ ນີ້ທຸກທ່ານເນາະ ທາງດ້ານນີ້ເອງ ເຂດແຖວນີ້ກໍຈະມີຫໍປະຊຸມແຫ່ງຊາດ ນີ້ທາງດ້ານນີ້ເນາະ ຫໍປະຊຸມແຫ່ງຊາດ ແລ້ວກໍຈະມີ ພິພິທະພັນແຫ່ງຊາດ ແລ້ວກໍຫໍພິພິທະພັນທ່ານໄກສອນ ພົມວິຫານ ແຖວເສັ້ນທາງເສັ້ນນີ້ເນາະ. ກິ່ນອາຍບັນຍາກາດຍາມຄ່ຳຄືນ ການ ກໍເປັນປະມານນີ້. ບາງມື້ຈະມີໝອກລົງພຸ້ນແຫຼະທຸກທ່ານເນາະ. ຖ້າວ່າມີມື້ໃດທີ່ຝົນຕົກແລ້ວຕື່ນເຊົ້າມາ ກໍຈະມີຄວາມອາຍເຢັນອີ່ຫຍັງລົງມາໃນຕອນເຊົ້າ. ຕອນນີ້ແມ່ນອາກາດເຢັນແລ້ວນີ້ ຕອນທີ່ຂ້າພະເຈົ້າຂັບລົດຢູ່ນີ້ ຂັບລົດທີ່ຈະກັບບ້ານນີ້ ຮູ້ສຶກວ່າມັນມີກິ່ນອາຍເຢັນໆ ແລ້ວກໍອາກາດຈະເປັນແບບໂລ່ງໆໄປຈັ່ງຊີ້ຫັ້ນນະ. ກະເໝາະແກ່ການທີ່ເຮົາຂັບລົດ ເໝາະແກ່ການທີ່ຈັ່ງຊີ້ເລີຍເນາະ. ອອກຈາກນີ້ໄປມັນກໍຈະມີອີກໜຶ່ງ ເປັນສູນການຄ້າເນາະ ເອີ້ນວ່າເປັນວິວມໍເນາະ ກໍຄືຢູ່ແຖວອັນບ້ານຜາຂາວເນາະທຸກທ່ານ. ມັນກໍຈະກາຍ ສະລະ ຖ້າເວົ້າໂດຍລວມແລ້ວເນາະ BRT ນີ້ແມ່ນຈະກາຍຫຼາຍອັນ ເອີ້ນວ່າຫຼາຍຈຸດສຳຄັນເດ້ ເພາະວ່າປັດຈຸບັນນີ້ຢູ່ໃນຈຸດນີ້ຫັ້ນນະ ເພິ່ນກໍກຳລັງມີການສ້າງເປັນໂຮງໝໍໃໝ່ເກີດຂຶ້ນເນາະ ເປັນພົງສະຫວັນ International Hospital ເນາະ ກະຊິປະມານນີ້ເນາະ. ຄັນຂ້າພະເຈົ້າເວົ້າຊື່ຜິດກະຂໍໂທດເນາະ ແຕ່ວ່າເພິ່ນຈະສ້າງໂຮງໝໍໃໝ່ຂຶ້ນໃນເສັ້ນທາງນີ້ເລີຍເນາະ ຟາກອີກທາງດ້ານໜຶ່ງຂອງລາວທານີນີ້ນະ ນີ້ເດີທຸກຄົນເນາະ. ອັນນີ້ເອງນີ້ກຳລັງມີການສ້າງຢູ່ໃນຈຸດນີ້ ໃກ້ໆກັນກັບ ອັນນີ້ຈະແມ່ນເປັນ ຈຸດນີ້ຈະແມ່ນເປັນຮ້ານບັນເທີງນີ້ເນາະ ນີ້ຄືຮ້ານຈຸດນີ້ ມູນບາ ແຖວໆນີ້ເລີຍ ກໍຖືໄດ້ວ່າຜ່ານຫຼາຍໆຈຸດເນາະ. ຖ້າເບິ່ງບັນຍາກາດໃນຕອນສວຍ ເບິ່ງມຸມສູງ ຮູ້ສຶກວ່າມາປັດຈຸບັນນີ້ຕຶກອາຄານກໍຖືໄດ້ວ່າເພີ່ມຂຶ້ນຫຼາຍເນາະ ໂດຍສະເພາະແມ່ນເຂດແຖວໜອງດ້ວງບໍ ແຖວເມືອງສີໂຄດໄປປະມານນີ້ເນາະ. ອັນນີ້ຈະແມ່ນເປັນວິວມໍເດີທຸກທ່ານ ນີ້ເນາະ ທີ່ຂ້າພະເຈົ້າວ່າ ອັນນີ້ກໍຄືເປັນວິວມໍ ກະຢູ່ແຖວນອກໆ ທີ່ເຮົາເຂົ້າໄປ. ໂດຍລວມແລ້ວຢູ່ທີ່ໃນນະຄອນຫຼວງວຽງຈັນເຮົານີ້ ເວົ້າກ່ຽວກັບສູນໃຫ້ບໍລິການ ກ່ຽວກັບສູນການຄ້າ ກໍຈະມີວິວມໍ ມີຕະຫຼາດເຊົ້າ ວຽງຈັນເຊັນເຕີ ໄອເຕັກເນາະ ແລ້ວກໍພາກສາມ ມີຢູ່ຫ້າຈຸດເນາະ ທີ່ເປັນ ແຕ່ວ່າຫ້າຈຸດນີ້ຄວາມແຕກຕ່າງມັນກໍຈະແຕກຕ່າງກັນໄປເນາະ ໃນສ່ວນຕ່າງໆນັ້ນເອງເນາະ. ອັນນີ້ກໍຄືຈະເປັນກິ່ນອາຍ ແລ້ວກໍບັນຍາກາດຍາມຄ່ຳຄືນເນາະ ຂອງນະຄອນຫຼວງວຽງຈັນໃນປັດຈຸບັນນີ້ ໃຫ້ທຸກທ່ານໄດ້ຮັບຊົມນຳກັນເນາະ. ດຽວວິດີໂອໜ້າຈະພາທຸກທ່ານໄປເບິ່ງຈຸດໃດຕື່ມເນາະ ຝາກທຸກຄົນຕິດຕາມໃນວິດີໂອຖັດໄປ.